ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກະຕ່າງປະເທດນຳເດີ. ເຊິ່ງສຳລັບຄລິບນີ້ ບ່າວພອນກະໄດ້ມາຫານ້ອງລິນດາ ກັນຍານະພີ່ນ້ອງ, ກະຄືຊິມາອັບເດດການເຈາະນ້ຳສ້າງບາດານນັ້ນເອງ. ຕອນນີ້ລົດເຈາະນ້ຳສ້າງບາດານກະກຳລັງເລີ່ມເຈາະເນາະພີ່ນ້ອງ, ເພາະວ່າເພິ່ນມາຕັ້ງແຕ່ເຊົ້າໆນີ້ເນາະພີ່ນ້ອງ. ແຕ່ວ່າລໍນ້ຳເນາະພີ່ນ້ອງເນາະ, ຕິດຂັດເລື່ອງນ້ຳເນາະພີ່ນ້ອງ. ສະຫຼຸບແລ້ວນ້ຳກະໄດ້ຢູ່ໃນເຮືອນຫຼັງນີ້ເນາະພີ່ນ້ອງເນາະ, ກະຄືຂໍເພິ່ນຫັ້ນແຫຼະ ຂໍຊື້ຈ່າຍຄ່າໄຟໃຫ້ເພິ່ນເນາະພີ່ນ້ອງເນາະ. ຖ້າແມ່ນວ່າເຮືອນເພິ່ນບໍ່ມີອັນໄດນ້ຳນີ້ ໂອ້ ຄືຈະໜັກຢູ່ໄດ໋ພີ່ນ້ອງ, ເພາະວ່າຕ້ອງຫາລົດອີແຕນ ຕ້ອງໄປແກ່ ຫຼືໄປຂົນເອົາຢູ່ໜອງສະໄກໆພຸ້ນເນາະ. ແລະ ຄລິບກ່ອນໆ ຊ່າງໄມ້ເພິ່ນກໍໄດ້ມາສົ່ງເສົາເນາະພີ່ນ້ອງ ເກົ້າຕົ້ນເນາະ. ເພິ່ນກໍບອກວ່າອີກປະມານ 2 ອາທິດກວ່າໆ ກໍໜ້າຈະສຳເລັດເຄື່ອງເຮືອນທາງນ້ອງລິນດາ ກັນຍາເນາະພີ່ນ້ອງ. ແລະກະມື້ອື່ນປະມານ 8 9 ໂມງ ເພິ່ນກໍຊິສົ່ງໄມ້ເສັ້ນ, ມື້ຕໍ່ໄປກໍຊິສົ່ງພວກໄມ້ສີ່ແປດ ພວກແປ້ນພານັ້ນນີ້ແຫຼະເນາະພີ່ນ້ອງ. ໄມ້ມາຄົບປຶບ ຖ້າມີເງິນເນາະ ມີເງິນຄ່າສ້າງກໍຊິໄດ້ດຳເນີນການເລີຍ, ຖ້າບໍ່ມີເງິນກໍອາດຈະໄດ້ຢຸດກ່ອນເນາະພີ່ນ້ອງ, ເພາະວ່າງົບນຳບ່າວພອນນີ້ ອາດຈະພໍແຕ່ໄມ້ນະພີ່ນ້ອງ. ເອົານະພີ່ນ້ອງ ກ່ອນໄປເບິ່ງເພິ່ນເຈາະນ້ຳສ້າງບາດານ ບ່າວພອນກະຊິໄດ້ໄປທັກທາຍທາງນ້ອງລິນດາກັນກ່ອນນະພີ່ນ້ອງ. ເອົານະພີ່ນ້ອງ ດຽວເຂົ້າໄປທັກທາຍເພິ່ນກ່ອນເນາະ. ເພິ່ນກະສັບເປັດຢູ່ເນາະ, ເພິ່ນຈະເຮັດເມນູກົບ ເພິ່ນວ່າເນາະພີ່ນ້ອງ. ສະບາຍດີ. ເຈົ້າ ສະບາຍດີ. ສະບາຍດີ. ໂດຍ ໂດຍ. ເຮັດເມນູອົບເນາະ. ອົບສູດບ້ານເຮົານີ້ໃສ່ອີ່ຫຍັງແດ່? ຄັນມັນມີຄົບກະໃສ່ໝົດ ນັບແຕ່ພວກຂ່າ ພວກຕະໄຄ ຄັນມັນມີໃບມະກູດອີ່ຫຍັງກະໃສ່. ມັນກະຊິຫອມ ມັນຈະມີລົດຊາດມັນຫອມ. ຄັນມີພວກອັນນັ້ນ ຫອມຄົບ. ອັນນີ້ມັນບໍ່ຄົບກະໃສ່ສ່ຳ ສ່ຳມີເນາະ ໃສ່ສ່ຳມີ. ແຕ່ວ່າຢູ່ຝັ່ງໄທເພິ່ນອົບ ຈັກເພິ່ນໃສ່ຫຍັງ ນ້ຳຊີອິ້ວນຳບໍ່? ໂອ້ ເພິ່ນມີຄົບໝົດເລີຍ ເພິ່ນໃສ່ໝົດເລີຍ. ຄືວ່າໃສ່ພວກອັນອີ່ຫຍັງເກາະ ພວກນ້ຳ ຄືນ້ຳພະໂລ້ເປັດຫອມໆນະ ສະໝຸນໄພຫັ້ນເນາະພີ່ນ້ອງ. ສະໝຸນໄພຂອງເພິ່ນແບບເຄື່ອງອົບມັນນະ. ເຄື່ອງອົບມີຂາຍໂດຍສະເພາະໄດ໋ເນາະ. ເພິ່ນເຮັດແບບ ຫອມໆ ກິ່ນສະໝຸນໄພຈີນຫັ້ນເດ້ພີ່ນ້ອງ. ແຕ່ບ້ານເຮົາກະໃສ່ສ່ຳມີ. ໃສ່ສ່ຳມີແບບຫອມໆ ສ່ຳນີ້ກະ ຫົວສີໄຄ ຫົວຂ່າ ກະທຽມກະໃສ່ບໍ່? ກະທຽມແລ້ວແຕ່ໃສ່ ມັກໃສ່ ໃສ່ໄດ້ໝົດ. ເປັດໂຕໜຶ່ງໄດ໋ນີ້ເນາະ. ເປັດໂຕໜຶ່ງ. ເປັນຈັ່ງໃດນ້ອງລິນດາ ຫິວເຂົ້າແລ້ວບໍ່? ກິນແລ້ວ ເຂົ້າກິນນຳກິນ. ເຂົ້າທ່ຽງຍັງບໍ່ທັນຫິວໄດ້ບໍ່? ໂດຍ. ພັກແລ້ວ ແລ້ວນີ້ກະຊິອັນນັ້ນ ຊິຕຳເຄື່ອງຫອມມັນ ບາດນີ້ພວກຂ່າ ພວກຫົວສັງໄຄ. ຕຳເລີຍ ຄັນບໍ່ຕຳມັນກະຊິບໍ່ເຂົ້າກັນນະ. ແມ່ນແລ້ວ ແບບເຮົາຕຳໃຫ້ມັນລະອຽດ. ເອົາມາລິນດາ ພວກຫົວສັງໄຄນະ ເອົາມາລ້າງ ໃສ່ກະຊາມລ້າງ ແລ້ວກະຕຳ ເອົາມາຊິຊອຍມາຕຳ ເອົາຄົກເອົາຫຍັງມາ ເອົາຂ່າຫຍັງມາ. ໂອ້ ມີໃບມະກູດກະ ແຊບແທ້ເນາະ. ທຳມະດາມັນແຫຼະ ຄັນອັນນັ້ນ ເຮົາແຕ່ເຮົາປິດໄວ້ ເຮົາເປີດຂຶ້ນ ມັນກະເຕະດັງໂລດແຫຼະ ກະອັນນັ້ນມັນມີເຄື່ອງຄົບ. ເຄື່ອງ ຄຽງ ບ້ານເຈົ້າເອີ້ນຫຍັງ? ລຸກ. ລຸກ. ຄຽງ. ໂອ້ ເຮືອນກະເຮືອນນ້ອຍໆນີ້ ວຽກເປີດເຮືອນເນາະ. ເຈົ້າກໍບໍ່ໄດ້ອອກຮອດນາບໍ່? ໃສ? ຊ່ອຍເພິ່ນ. ໂດຍ ບໍ່ໄດ້ອອກ ມື້ນີ້ຊ່ອຍເພິ່ນ ຂອງເພິ່ນເຈາະນ້ຳເດັກນ້ອຍພວກນີ້ ກໍເລີຍມາຊ່ອຍ ມາເບິ່ງນຳກັນ. ແຕ່ວ່າມື້ໃດປັ້ນນາເຈົ້າ? ວ່າຊິປັ້ນມື້ອື່ນນີ້ແຫຼະ ກະອັນນັ້ນ ເຄື່ອງອັນປັ້ນເຂົ້າມາ. ທີ່ຈິງເຈົ້າເຂົ້າມາກໍເຂົ້າມາຊື້ກະເປົາເຂົ້ານຳເນາະ. ໂດຍ ໂດຍ ມາຊື້ກະເປົາເຂົ້າ ວ່າຊິປັ້ນເຂົ້າ. ກໍເລີຍພໍ້ເຂົາເຈາະນ້ຳພວກເດັກນ້ອຍ ແລ້ວກໍເລີຍຊ່ວຍເພິ່ນເຮັດກິນ. ດີ ດີຫຼາຍ. ຫຍັງ? ຊ່ອຍເພິ່ນ ເພິ່ນບໍ່ມີຄົນເຮັດເນາະ. ໂດຍ ເພິ່ນບໍ່ມີຄົນເຮັດ ເລີຍຊ່ອຍ. ຄືທາງອ້າຍເພິ່ນນີ້ ຈັກວ່າພອນເອີ້ນຖືກອ້າຍ ຈັກປີເຈົ້ານະ? 30 ປາຍປີ. ໂອ້ ແມ່ນລະອ້າຍນະເນາະ 31 ບໍ່ ຫຼື 30 2 ນີ້ແຫຼະ 31 32 ນີ້ແຫຼະ. ເພິ່ນກໍເປັນຄົນແຂວງສາລະວັນເດ້ພີ່ນ້ອງເອີຍ ແຕ່ເພິ່ນກໍ ແມ່ນ ແຂວງສາລະວັນ ມາສູ່ເມຍຢູ່ ມາສູ່ເມຍຢູ່ພີ້. ໂອ້ ໄດ້ 10 ກວ່າປີແລ້ວມາຢູ່ນີ້. 10 ກວ່າປີແລ້ວ ບໍ່ໄດ້ເມືອຮອດບ້ານເລີຍເດ້ ມາຢູ່ພີ້ກໍໄດ້ ບ້ານ ຄອບຄົວຢູ່ບ້ານກໍຈັກແນວໃດ. ພໍ່ແມ່ເພິ່ນບໍ່ຖາມຫາບໍ່? ກະໂທຢູ່ ເວລານັ້ນນະໂທຫາເພິ່ນຢູ່ ໂທຖາມຂ່າວຖາມຂ່າວຢູ່. ເຫິງຈັ່ງໂທເນາະ. ເພິ່ນໂທເທື່ອໜຶ່ງ ເພິ່ນກໍຢູ່ນຳເຂີຍເພິ່ນນີ້ ອັນຂອງພໍ່ເສຍເດ້ ເພິ່ນກໍຢູ່ນຳເຂີຍ ຢູ່ນຳລູກນຳຫຼານເພິ່ນນີ້. ເຈາະມາກໍໄດ້ ນີ້ ເອົາແລ້ວເພິ່ນກໍໄດ້ ນີ້ ຕົວນີ້ ກໍຂາຍກັນ ກໍລ້າງຄືກັນໝົດ. ຢູ່ເດ້ ຕ້ອງລ້າງເດ້ ລ້າງປອກກາບອອກ. ລ້າງ ແລ້ວກໍເອົາມາພີ້ໝົດ. ປອກກາບເອົາໄວ້ ເດ້ນີ້ ເອົາຕົວນີ້ອອກ. ຈຸ່ມນ້ຳແລ້ວກໍຮຸບ ມັນກໍອອກດອກນ້ອງລິນດາ ແຕ່ວ່ານ້ຳເຈົ້ານີ້ແຫຼະອຶດເນາະ. ໃຊ້ນ້ຳກໍຄ່ອນຂ້າງຈະຢາກປະຢັດແດ່ ເພາະວ່າໃກ້ຊິເບິດແລ້ວເດ້ພີ່ນ້ອງ. ໂດຍ ຫາເດ້ ນ້ຳກໍໄປຫາຕັກຍາກພຸ້ນ. ນ້ຳເຫັນບໍ່ ຂອງເພິ່ນກຳລັງເຈາະເດ້. ຫາຕັກກໍຢູ່ພຸ້ນແຫຼະ ຢູ່ໃນສະ ຢູ່ໃນຫຍັງເຂົາພຸ້ນ. ໄກແຕ່ປະມານ 500 ແມັດ ມື້ນັ້ນບ່າວພອນກໍຕາມໄປ. ໃສ່ຄຸຕິນະ. ອັນນັ້ນ ອັນນີ້ຈະມາ ໃສ່ຄຸກໍໄດ້ ໃສ່ຄຸ ນີ້ເຈົ້າດາ ນີ້ເອົາແມ່ນມົງໝູມານະ. ໃສ່ໝໍ້ກໍໄດ້. ໃສ່ໝໍ້ໃສ່ຫຍັງກໍໄດ້ ຖ້າມີກະຊາມກໍໄດ້. ເຈົ້າບໍ່ໄດ້ອາບນ້ຳບໍ່ເປັນຫຍັງນະ ນ້ຳມັນໄກພຸ້ນ ເພື່ອເຂົາຊິເຈາະແລ້ວນີ້ກະ ມື້ນີ້ຈະຊິແລ້ວຈະບໍ່ນະ. ແລ້ວບໍ່? ນ້ຳອຶດກໍຕ້ອງໃຊ້ປະຢັດເນາະພີ່ນ້ອງ ເພິ່ນກໍວ່າ ແຕ່ວ່າລ້າງໃຫ້ມັນສະອາດໄດ້ລະນ້ອງ. ເພິ່ນຊິພາກິນອົບເປັດເພິ່ນວ່າ ເພິ່ນວ່າພາກິນສີມືຂ້ອຍ ເມື່ອວານນີ້ກິນສີມືບ່າວນ້ອຍ ເມື່ອວານນີ້ຕຳມັນເນາະ. ເຊິ່ງບັນຍາກາດນີ້ຕອນນີ້ນະອົບເອົ້າເນາະພີ່ນ້ອງ ຮ້ອນຫຼາຍ ຕາມທີ່ການແຈ້ງເຕືອນໃນມືຖືຂອງບ່າວພອນນະ ວ່າຈະມີຝົນຟ້າຄະນອງຕອນເຢັນໆເນາະພີ່ນ້ອງ ປະມານ 60 ເປີເຊັນນີ້ແຫຼະ. ສະພາບແບບນີ້ນະ ບອກເລີຍວ່າຕອນແລງກະເລີ່ມກໍ່ໂຕ ໜ້າຈະຕົກເນາະພີ່ນ້ອງ ອົບເອົ້າເດ້. ຖ້າຜູ້ໃດເບິ່ງຢູ່ໃນຫ້ອງແອຕອນນີ້ກໍອາດບໍ່ຮູ້ສຶກດອກວ່າເອົ້າຫຼືບໍ່ເອົ້າ ແຕ່ວ່າພອນຢູ່ໃນໜ້າງານນີ້ຄືຮ້ອນພີ່ນ້ອງເອີຍ. ໃສ່ຫຼາຍເຕີບເນາະເຄື່ອງເນາະ ຈັ່ງຫອມ. ມັນຫອມເດ້ ຂອງຊິອົບອັນນັ້ນ ຂົ້ວເຄື່ອງມັນກ່ອນນະ ມັນ ເຈົ້າໄປທຳງານຢູ່ໄທ ໄປເຮັດງານອີ່ຫຍັງເກາະ? ຂ້ອຍແມ່ນບໍ່? ເຮັດງານອັນນັ້ນນະ ງານໄມ້ນີ້ແຫຼະ ກ່ຽວກັບໄມ້ນີ້ ໄມ້ອັດ ໄມ້ອັນນີ້ ໄມ້ບິກ ແບບໄປສົ່ງອັນນັ້ນນະ ໄປສົ່ງແຖວພວກກໍ່ສ້າງເພິ່ນ ແບບພວກອັນນັ້ນ. ໄປຢູ່ພຸ້ນຈັກປີລະ? ໂອ້ ຫຼາຍປີແລ້ວໄປຢູ່ພຸ້ນ. ໂອ້ ເຄີຍໄປໄທເນາະ. ຂ້ອຍໄປແຕ່ຍັງນ້ອຍພຸ້ນ ຂ້ອຍໄປຢູ່ພຸ້ນແຕ່ອາຍຸ 16 17 ປີ. ໄປຢູ່ພຸ້ນ ບາງເທື່ອກໍໄປໄດ້ປີສອງປີ ແລ້ວກໍທ່ຽວເມືອບ້ານ ເມືອຢາມບ້ານ ແລ້ວກໍໄປຈົນມາພໍ້ເມຍຜູ້ນີ້ ເອົາເມຍ ແລ້ວກໍ ຢູ່ພີ້ເລີຍ ບໍ່ໄດ້ໄປເລີຍ ບັດນີ້ແບບມາເລີຍ ມາສູ່ຢູ່ບ້ານເລີຍ. ກໍໄປເຮັດງານ ກໍເຮັດງານດຽວນີ້ບໍ່? ເຮັດຫຼາຍງານຢູ່ ເຮັດກໍໄດ້ ມັນຫຼາຍງານ ມັນເຮັດ ຕອນແລກກໍເຮັດງານຮ້ານກ໋ວຍຕຽວ. ຮ້ານກ໋ວຍຕຽວຢູ່ອັນນັ້ນ ເຮັດຢູ່ປະທຸມທານີນະ ຢູ່ແຖວສຽງຫຼາກໃຫຍ່ ແຖວອັນນີ້ນີ້. ຮ້ານອາຫານເດ້ຊະ? ຮ້ານອາຫານກໍເຮັດ. ເຮັດບໍ່? ເຮັດຢູ່ວັງນ້ອຍ. ບໍ່ ລາວຈັ່ງເຮັດ. ຂ້ອຍເຮັດໄດ້ ເຮັດທຸກຢ່າງ. ອັນນັ້ນໄປເຮັດງານນະ. ນີ້ແຫຼະທີ່ເຫດຜົນທີ່ຂ້ອຍຖາມ ຂ້ອຍກໍວ່າ ເຈົ້າເປັນບໍ່ຮ້ານອາຫານຕາມສັ່ງ? ຈະຢູ່ຮ້ານອາຫານຕາມສັ່ງບໍ່? ຮ້ານອາຫານມັນເປັນຮ້ານໃຫຍ່ເຕີບແລ້ວ ຮ້ານອາຫານແບບ ຢູ່ແຖວວັງນ້ອຍນີ້ ແຖວອັນນັ້ນ. ເປັນເບິດແລ້ວເນາະ. ຮ້ານອາຫານຊື່ອັນນັ້ນ ບ້ານສວນເດ້. ເຮັດນຳນ້ອງ ນ້ອງໄປຢູ່ກ່ອນນະ. ບ້ານສວນ ຢູ່ວັງນ້ອຍນີ້ ກໍໄປໝົດ ຊ້ຳບໍ່ທົ່ວເຕີບ ຢູ່ແຖວກຸງເທບໄປເຮັດງານນະ. ຍ້ອນຄວາມທຸກຄວາມຍາກໄປຫາເງິນນີ້ ໄປນະ ຊັ້ນ ໂອ້ ເພາະວ່າຍ້ອນຄວາມທຸກນັ້ນແຫຼະ ຈຶ່ງພາໄປອັນເຮັດງານນັ້ນບໍ່ ພາໄປເບິ່ງເມືອງໄທ ເມືອງໄທແຖວກຸງເທບ ຍັງພາໄປເຫັນເມືອງໃຫຍ່ເພິ່ນນະ ກວ້າງຂວາງ ໄປເປີດເຜີຍອັນນັ້ນ. ວ່າຊັ້ນກໍບໍ່ມີໂອກາດໄປ ວ່າຊັ້ນຊະ ເຮົາວ່າບໍ່ມີເງິນ ເຮັດຫຼາຍສິ່ງຫຼາຍແນວເນາະ ແລ້ວກໍມີອາຊີບມານຳເລັກຕິດໂຕເລັກນ້ອຍ ມີເລັກໆນ້ອຍໆ ແລ້ວມີກໍໄດ້ເຮັດອັນນັ້ນ ເຮັດຢູ່ເຮັດກິນນຳ ລາວກໍໄດ້ ເຮັດຢູ່ເຮັດກິນແບບໄດ້ຢູ່ ໄດ້ຢູ່ເນາະ ລາວວ່າ ກໍເຄີຍເຮັດຢູ່ ເຄີຍເຮັດຢູ່ ລາວວ່າ ໂອ້ ມື້ນີ້ກໍມາໂຊສີມືເຮັດຫຍັງມື້ນີ້ ອົບເປັດບໍ່ ອົບເປັດ ມັນຈັກຊິແຊບສ່ຳໃດບໍ່ຈັກ ອັນນີ້ ກໍໄດ້ ທາງສີມືທາງອ້າຍເພິ່ນ ພີ່ນ້ອງເອີຍ ມາ ເຄື່ອງຫົວຫອມລາວກໍໄດ້ ນີ້ຫົວຂ່າ ໂອ້ ມີໃບມະກູດໃສ່ນີ້ກະ ແຖວນີ້ເພິ່ນບໍ່ມີບໍ່? ບໍ່ມີເດ້ ອັນນີ້ເດ້ ຍາກເດ້ ຂອງ ບໍ່ຄືຢູ່ໄທເດ້ ເຮັດມີແຕ່ໃສ່ເທົ່ານັ້ນ ມັນຫອມ ຖ້າມັນ ປົກກະຕິພວກນີ້ຫາປູກໄວ້ໃນເຮືອນຄືຊິດີເນາະ ຄັນ ຖ້າປູກກໍໄດ້ຢູ່ ຫາກບໍ່ໄດ້ປູກອັນນີ້ ຂ່າ ຂີງແບບນີ້ ແນວອັນນີ້ເຮັດກິນນີ້ ສະບາຍ ພວກເຮັດກິນອັນນີ້ ຄັນມີພວກນີ້ ຂ້ອຍກໍເຄີຍໄປໄທ ແຕ່ວ່າຂ້ອຍເສຍດາຍຢ່າງໜຶ່ງ ເສຍດາຍທີ່ຂ້ອຍບໍ່ໄດ້ໄປເຮັດງານກ່ຽວກັບຮ້ານອາຫານ ຖ້າແມ່ນຂ້ອຍໄດ້ໄປເຮັດງານກ່ຽວກັບຮ້ານອາຫານຕາມສັ່ງນີ້ ປາດ ຂ້ອຍຄືຊິດີໃຈ ແຕ່ຕອນນັ້ນຂ້ອຍຄິດບໍ່ເຖິງເດ້ ຄິດບໍ່ເຖິງ ຖ້າຄິດເຖິງນີ້ ຖ້າວ່າຂ້ອຍວ່າໄປເຂົ້າຮ້ານອາຫານຕາມສັ່ງປຶບ ມັນມີອາຊີບ ຂ້ອຍຈະມີອາຊີບ ມີອາຊີບ ເພາະວ່າຂ້ອຍເຫັນຄົນທີ່ໄປທຳງານຢູ່ຝັ່ງໄທຫຼາຍຄົນ ພໍກັບມາແລ້ວເຂົາເປີດຮ້ານອາຫານຕາມສັ່ງ ເພາະບ້ານເຮົານີ້ດຽວນີ້ຫັ້ນນິຍົມກັນກິນເດ້ ພວກຜັດກະພົງກະເພົານັ້ນນີ້ ອາຫານຕາມສັ່ງ ແມ່ນ ເຂົາເປີດເຂົາລຸ້ງອີ່ຫຼີເນາະພີ່ນ້ອງ ລຸ້ງ ແຕ່ລະຄົນນີ້ລຸ້ງ ໄດ້ ຄັນເຂົາມີອາຊີບຢູ່ພຸ້ນ ເຂົາໄປ ຕອນແລກເຂົາຊິເປັນຫຍັງແມ່ນບໍ່? ໄປກໍເປັນພະນັກງານ ບາງທີກໍເສີບ ບາງທີກໍລ້າງຖ້ວຍລ້າງຈານໃຫ້ເຂົາ ບັດດົນໆຢູ່ດົນໄປ ແລ້ວເຂົາສອນເຮັດອາຫານຫຍັງນະ ສອນເມນູເຮັດ ອັນການເຮັດອາຫານວ່າ ເຄື່ອງປຸງມັນໃສ່ແບບນັ້ນແບບນີ້ ໃຫ້ມັນພໍດີ ເກັ່ງເດ້ ເຮັດຈັ່ງຊັ້ນຊີ້ 2-3 ປີກໍເກັ່ງແລ້ວເນາະ ເກັ່ງແລ້ວ 2-3 ປີມັນກໍເປັນແຫຼະ ຄືຂ້ອຍຢູ່ຮ້ານກ໋ວຍຕຽວນີ້ກໍໄປຕອນແລກກໍຊິເປັນຫຍັງ ຂ້ອຍກໍເປັນຜູ້ເກັບຈານເກັບຫຍັງນຳເຂົາ ບັດຢູ່ດົນໄປແລ້ວກໍແບບຄົນເກົ່າເພິ່ນອອກແລ້ວ ຜູ້ອັນນັ້ນເຮັດນ້ຳກ໋ວຍຕຽວນະ ເພິ່ນກໍເລີຍສອນຂ້ອຍຕໍ່ ຂ້ອຍກໍເລີຍເປັນເມນູອັນເຮັດນ້ຳກ໋ວຍຕຽວປຸງ ໜ້າເສຍດາຍ ເພາະວ່າເຫັນຄົນແຖວເຂດບ້ານດອກ ເພາະເພິ່ນເປີດ ຄືວ່າລຸ້ງເດ້ ຄົນເຂົ້າເຕັມເລີຍ ໂອ້ ເຂົານິຍົມໃນອາຫານພວກນີ້ ອາຫານຕາມສັ່ງນີ້ແບບເຮັດເປັນທຸກຢ່າງເນາະ ເຂົານິຍົມຢູ່ແລ້ວ ອາຫານພວກນີ້ມັນ ເຂົາເປີດ ແຊບ ເປີດຮ້ານນີ້ ໂອ້ຍ ຂາຍດີເນາະພີ່ນ້ອງ ຂ້ອຍເປີດບໍ່ໄດ້ດອກ ຂ້ອຍເຮັດບໍ່ເປັນ ເປັນຢູ່ດອກ ສ່ຳເຮັດກິນເອງ ສ່ຳເຮັດໃຫ້ເຂົາກິນຢ້ານບໍ່ຖືກປາກເຂົາຫັ້ນນະ ກິນຢ້ານມັນບໍ່ແຊບຫຍັງ ສ່ຳເຮັດກິນເອງ ອັນແບບພວກກົບພວກຫຍັງ ໄປນ້ອງ ແບບນັ້ນ ແບບອາຫານທຳມະດາ ຍັງບໍ່ທັນລ້າງລະວ່າໃສ່ມັນນີ້ ໃສ່ຫຍັງ ເອົາໄວ້ນີ້ກ່ອນ ໂອ້ ທາງປ້າເພິ່ນກໍໄດ້ ມຸດເຂົ້າມຸດອອກ ມຸດເຂົ້າມຸດອອກນະບ່ອນນີ້ນະ ບ່ອນເຂົ້າບ່ອນອອກແຫຼະນີ້ ຢາກວຸ່ນໆແດ່ເດີ ບັດແລ້ວການແລ້ວງານເພິ່ນແລ້ວຈັ່ງຊິງຽບໆເດີ ເປັນຫຍັງ ຄຸຮະ ເດ້ນີ້ ເອົາຫົວເປັດໂຕນີ້ອອກ ຫົວເປັດ ຫົວມັນຜ່ານ ເອົາອັນນັ້ນ ເອົາບີມັນຜ່ານ ໂອ້ ຄັກ ປີ້ງຫົວເປັດ ເປັນໃດ ຮ້ອນເນາະມື້ນີ້ເນາະ ໂດຍ ເອົາຂະໜາດ ຄືມື້ວານນີ້ ຮ້ອນອີ່ຫຼີພີ່ນ້ອງເອີຍມື້ນີ້ ໂດຍ ນ້ອງລິນດາກໍບໍ່ໄດ້ຢູ່ເດ້ພີ່ນ້ອງ ເພິ່ນກໍແລ່ນນັ້ນແລ່ນນີ້ເນາະ ແລ່ນໄປເອົາຕະໄຄ ຫົວຂ່າ ນັ້ນນີ້ ຫອມປົງຫອມເປເນາະ ໂດຍ ຖືວ່າຊ່ອຍວຽກຊ່ອຍງານພີ່ນ້ອງ ຫຼັງຈາກເຈາະນ້ຳສ້າງບາດານແລ້ວກໍດີໃຈລະເນາະ ໂດຍ ຊິໄດ້ມີນ້ຳໃຊ້ເດ້ພີ່ນ້ອງ ໃຊ້ນ້ຳຢ່າງສະດວກລະບັດນີ້ ແຕ່ກໍອາດຈະເມື່ອຍອິ້ວແດ່ເນາະ ໂດຍ ກໍດີກວ່າເຮົາໄປຕັກນ້ຳໜອງສະເນາະ ໂດຍ ດີກວ່າໄປຕັກຢູ່ໄກ ຖ້າແມ່ນໃຊ້ໄດ ຫຼືວ່າມີໄຟຟ້ານີ້ແຮງຄັກພີ່ນ້ອງ ແຮງໃຊ້ນ້ຳສະດວກ ໂດຍ ແຮງຄັກ ແຮງສະບາຍ ແມ່ນລະ ສະດວກສະບາຍເລີຍ ໃຊ້ກໍແບບບໍ່ປະຢັດເນາະ ໂດຍ ແນວເຮົາເປັ່ງໃຊ້ສະດວກ ອັນນີ້ເພິ່ນກໍໃຊ້ນ້ຳກໍຢ່າງປະຢັດນະພີ່ນ້ອງ ເພາະວ່າຢ້ານນ້ຳເບິດ ໂດຍ ລ້າງຫຍັງກໍລ້າງ ກໍໃຊ້ປະຢັດປະຢັດຫັ້ນແຫຼະເນາະ ໃຫ້ນ້ອງໄປເຮັດວຽກກ່ອນ ຊຶ່ງບ່າວພອນກໍຊິພາເບິ່ງບໍລິເວນເພິ່ນຕອນເພິ່ນເຮັດວຽກ ອຶກທຶກຢູ່ເລີຍເນາະ ຊຶ່ງເປັດນີ້ລຸງເພິ່ນເອົາມາມື້ເຊົ້ານີ້ ເປັນເປັດຫຍັງ ເປັດກຶກບໍ່? ເປັດກຶກ ເປັດກາບ ກາບ ເປັດກາບເພິ່ນວ່າບໍ່ໃຫ້ກິນໄດ້ແຂກຄົນແມ່ນບໍ່? ເປັດກຶກ ບໍ່ ເປັດກຶກ ອັນນີ້ເປັດລາບເຮົາທຳມະດາ. ບໍ່ເຄີຍລ້ຽງເປັດ ກາບ ເປັດກາບບໍ່ເຄີຍລ້ຽງ. ຕື່ມໄປຕັກຕີ ລ້າງຈັກຊອງນ້ຳເດີ. ໂດຍ ລ້າງແລ້ວ ເພາະວ່າອັນຕ້ອງອັນນັ້ນ ເພາະວ່າມັນຂີ້ມັນເດ້. ດຽວພາມາເບິ່ງເພິ່ນເຈາະນ້ຳສ້າງບາດານນະພີ່ນ້ອງ. ຕອນນີ້ໜ້າຈະໄດ້ຢູ່ປະມານ 4 ແມັດເນາະ. ຫົວສຽມກັບບັກໃຫຍ່ເດ້ພີ່ນ້ອງ. ພໍດີລົມຖອນ ຕົ້ນນັ້ນຕົ້ນໃຫຍ່ໆເນາະ. ລົດເຈາະນ້ຳສ້າງບາດານເຈົ້ານີ້ ເພິ່ນໃຊ້ຈັກຂອງຮຸນໄດເນາະພີ່ນ້ອງ, ເພິ່ນບໍ່ໄດ້ໃຊ້ຈັກອັນລົດອີແຕນເນາະ. ສຽງກະຄ່ອນຂ້າງຈະງຽບແດ່. ຖ້າແມ່ນໃຊ້ອັນນ່າຈັກລົດອີແຕນນະ ໂອ້ ສຽງດັງເດ້ພີ່ນ້ອງ, ສູບດຽວປັ້ງໆໆໆເນາະ. ແຕ່ອັນນີ້ກໍຖືວ່າງຽບ ສີ່ສູບ ເປັນຈັກຮຸນໄດ ເພິ່ນກໍເອົາມາເຈະໃສ່ເນາະ. ເຊິ່ງຢູ່ລາວກໍຖືວ່ານິຍົມກັນເນາະພີ່ນ້ອງ ລົດແນວນີ້ເນາະ. ແຕ່ຢູ່ໄທນີ້ອາດຈະບໍ່ມີແລ້ວ, ລົດຢູ່ໄທນີ້ອາດຈະເພິ່ນໃຊ້ລຸ້ນໃຫຍ່ໆ ລຸ້ນເປົ່ານະພີ່ນ້ອງ. ເນາະ ກະປະມານໜ້າຈະ 6 ໂມງພຸ້ນແຫຼະເນາະພີ່ນ້ອງ ແລ້ວ 6 ໂມງພຸ້ນແຫຼະເນາະ. ຫຼັງຈາກເພິ່ນແລ້ວນີ້ ເພິ່ນກະຊິໄດ້ໄປພັກຜ່ອນຢູ່ບ້ານນ້ອງແນນນາເນາະ ແລະ ມື້ຖັດໄປເພິ່ນກະຊິເຈາະຢູ່ພຸ້ນເລີຍເນາະພີ່ນ້ອງ. ເພາະວ່າເພິ່ນກະຊິເຈາະໃຫ້ນ້ອງແນນນາ ຫຼືວ່າແມ່ຄຳຕາແຫຼະເນາະ. ກະເຈົ້າດຽວກັນ ແຕ່ຖືວ່າງຽບດີ. ຈັກໂຕນີ້ເອົາມາໃສ່ເນາະ ຈັກລົດອີແຕນນະ ໂອ້ ດັງເນາະພີ່ນ້ອງ, ເວົ້າຫຍັງກະບໍ່ຮູ້ເລື່ອງ ປັ້ງ ປັ້ງ ຕັນ ຕັນ ສຽງມັນເນາະ ສູບດຽວ ສູບໃຫຍ່ໆ. ທັງປ້າ ແລ້ວກະທັງເຮືອນໃກ້ເຮືອນຄຽງກະມາຊ່ອຍນະພີ່ນ້ອງ, ຊ່ອຍເຮັດຢູ່ເຮັດກິນຫັ້ນແຫຼະເນາະ, ໜຶ້ງເຂົ້າແດ່ ແລ້ວກະອົບເປັດແດ່ເນາະ. ແຕ່ວ່າທາງປ້າເພິ່ນນີ້ເພິ່ນຕັ້ງເຮືອນ ຕັ້ງເຮືອນສະຫຼຽງນະພີ່ນ້ອງ, ເພິ່ນຕັ້ງໄປແບບນີ້ ສະຫຼຽງເນາະ. ທີ່ຈິງແດນບໍ່ໄດ້ຢູ່ລະຫວ່າງນີ້ເດ້ພີ່ນ້ອງ, ພີ້ແດນເພິ່ນ ແດນນີ້ຢູ່ພີ້ພີ່ນ້ອງ, ພີ້ສະຫຼຽງໄປແນວນີ້ແດນ. ໄປແນວນີ້ ຖ້າແມ່ນເພິ່ນຫຍັບໆມາໃຫ້ມັນສຽງ ມັນຊິງາມ. ຄືເຮືອນນ້ອງລິນດາກັນຍານີ້ ຊິເຮັດຕາມແດນນີ້ນະພີ່ນ້ອງ ໃຫ້ມັນຕົງຕາມລະນາບແດນນີ້ງາມເນາະ. ອັນນີ້ກໍຊິເປັນນ້ຳບາດານຂອງລຸງກັບປ້າເພິ່ນ ເພິ່ນກໍແປງໄດ້ແລ້ວພີ່ນ້ອງເອີຍ. ຖ້າມີຜູ້ໃຈດີມອບເງິນໃຫ້ເພິ່ນ ເພິ່ນກໍແປງໄດ້ແລ້ວໄດ໋ ຖືວ່າຫຍຸ້ມໄດ້ແດ່. ເພິ່ນກໍໃສ່ໂຕກະເດີງເດ້ ໂຕນີ້. ໂທ້ ພີ່ນ້ອງເອີຍ ມື້ນີ້ແດດແຮງອີ່ຫຼີ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນເນາະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີເນາະ. ເຊິ່ງ EP ຕໍ່ໄປ ບ່າວພອນກະນີ້ແຫຼະ ຍັງຢູ່ທີ່ເຮືອນຊານທາງນ້ອງລິນດາກັນຍານີ້ແຫຼະເນາະ ກະຊິໄດ້ມາອັບເດດນຳຊ່າງເນາະພີ່ນ້ອງ ວ່ານ້ຳຊິໄດ້ແຮງບໍ່ ຊິເບົາບໍ່ເນາະ. ເອົາ ພີ່ນ້ອງ ໄປກ່ອນເດີ ສະບາຍດີ ແລະ ສະຫວັດດີ.